4 ລ້ານ ພີ່ນ້ອງເອີຍເນາະ ມາສົມທົບກັບບ່າວຊຽງເນາະ ກັບທີມງານຫຼາຍຜູ້ຫຼາຍຄົນເນາະ. ກະຖາມບ່າວຊຽງກີ້ນີ້ ໃນບ່າວຊຽງກີ້ນີ້ມີ 10 ລ້ານບໍ່? ໂດຍ. ນຳບ່າວບຸນມີຢູ່ 4 ລ້ານເນາະ 14 ລ້ານແລ້ວເນາະ. ເອົາ ພີ່ນ້ອງເນາະ ຖືວ່າມາຮອບນີ້ກະເຫັນທັງບ່າວຊຽງກັບນ້ອງຫ້າງເນາະ ຜູ້ ຢູ່ເຮືອນຝັ່ງນັ້ນພຸ້ນ ພີ່ນ້ອງເອີຍເນາະ. ເຫັນວ່າອັນເພິ່ນເບິ່ງເລື່ອງດິນເລື່ອງດອນບໍ່ເນາະ ຈັ່ງໃດພີ່ນ້ອງເອີຍ. ພໍດີທາງບ່າວຊຽງເນາະ ຄືວ່າເປີດສົມທົບ ພີ່ນ້ອງເອີຍເນາະ ເລື່ອງດິນເລື່ອງດອນ ອັນວ່າທາງນ້ອງຫ້າງເນາະ ເອີ້ນອັນວ່ານ້ອງຫ້າງ ພີ່ນ້ອງເອີຍເນາະ. ໂອ້ ຊື່ລາວກໍໄດ້ ຈັກຊິປ່ຽນຊື່ຈັ່ງໃດເນາະ ທີ່ວ່າມັນແບບອັນນັ້ນແດ່ ເປັນຕາຫ້າງຕາອັນນັ້ນເນາະ ກະເດຍເນາະ. ເອົາ ມື້ນີ້ກະຄືບ່າວບຸນໄດ້ເກີ່ນໄວ້ມື້ວານເນາະ ບ່າວບຸນມີຍອດອັນນ່າສົມທົບເນາະ ທີ່ຈະມາແຈ້ງຂ່າວດີທາງນ້ອງຫ້າງຢູ່ ພີ່ນ້ອງເອີຍ ກັບຜົວລາວເນາະ. ທາງເອື້ອຍເພິ່ນກໍວ່າ ແລ້ວແຕ່ບ່າວບຸນຊິດຳເນີນການເນາະ ຖ້າວ່າທາງບ່າວຊຽງວ່າປຸກກະຕ໊ອບໃຫ້ລາວ ກະຊື້ອຸປະກອນເນາະ. ແຕ່ເຫັນໃນຄລິບບ່າວຊຽງວ່າ ນີ້ເນາະ ເປີດສົມທົບຊື້ດິນເນາະ ກະບ່າວບຸນກະຊິນຳເງິນນີ້ສົມທົບກັນເນາະ. ພໍດີທາງບ່າວບຸນກະມີຢູ່ 4 ລ້ານເນາະ ຕອນນີ້ນຳບ່າວບຸນ ທາງເອື້ອຍເພິ່ນຝາກມາມື້ວານນີ້ເນາະ ມີຢູ່ 4 ລ້ານກີບ ມາສົມທົບຊື້ດິນຊື້ດອນເນາະ ໃຫ້ກັບນ້ອງຫ້າງ. ແຕ່ສ່ວນລາຄານີ້ບ່າວບຸນກໍຍັງບໍ່ທັນໄດ້ຮູ້ລາຍລະອຽດດອກ ພີ່ນ້ອງເນາະ ມີແຕ່ຖາມບັນດາເພິ່ນອີກເທື່ອໜຶ່ງເນາະ. ຖ້າເປັນເງິນທາງເອື້ອຍສິງ ປະຖຳມະວົງ ຄົນເກົ່າຄົນເດີມເນາະ ທີ່ເຄີຍຊົດຊ່ອຍມາຫຼາຍຄອບຄົວຢູ່ເນາະ. ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເພື່ອນພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນ ຝົນຊິຕົກອີກແລ້ວພີ່ນ້ອງ ມາພີ້ຝົນຊິຕົກເລີຍເນາະ ມືດມາແລ້ວ ບໍ່ແມ່ນວ່າມືດໃສ່ແວ່ນເດ້ພີ່ນ້ອງ ຕັ້ງມັນມືດ ຝົນຊິຕົກເນາະ. ເອົາ ຈັ່ງໃດກະດຽວອັນນ່າ ເຂົ້າໄປຫາທາງບ່າວຊຽງກັບນ້ອງຫ້າງເພິ່ນກ່ອນເນາະ. ແຕ່ຜົວລາວນີ້ຈັກຊື່ຫຍັງ ຊື່ປະທານຫ້າງບໍ່ຈັກ ຜົວລາວຕ້ອງຊື່ປະທານເນາະ ເມຍລາວຊື່ຫ້າງເດ້. ໄປຊະເນາະ ດຽວຈັ່ງໃດກໍໄປພຸ້ນແຫຼະພີ່ນ້ອງ ໄປຫາທາງນ້ອງຫ້າງກັບປະທານກ່ອນ ໄປເນາະ. ພຸ້ນແຫຼະ ອັນທີ່ວ່າບ່າວຊຽງວ່າເນາະ ເຫັນເພິ່ນຖ່າຍໃນຄລິບມື້ວານນີ້ພີ່ນ້ອງເອີຍເນາະ. ຈັ່ງໃດ ຈັກລາຄາເທົ່າໃດເນາະ ດຽວຈັ່ງໃດກໍຖາມມັນທາງບ່າວຊຽງນີ້ແຫຼະພີ່ນ້ອງເນາະ ເພາະວ່າທາງບ່າວຊຽງເພິ່ນໄດ້ເປີດຍອດສົມທົບເນາະ. ເປັນເຮືອນເກົ່າໃຜຊະເນາະ ເນາະ. ເອົາ ຜູ້ທາງນັ້ນ ຜູ້ ເອົາ ຢູ່ພີ້ ລາວຊິເຄື່ອນຍ້າຍໄປໃສເດ້ນີ້ເນາະ. ຕິໂຕ ຍັງເຈົ້າຊິໄປໃສນີ້ນະ? ຍ້າຍຖິ່ນຖານເດີບັດນີ້ ຄອບຄົວໄປໃສ? ຍ້າຍກ່ອນ ໂຕ ໂອ້ ມີເບິດຂອງລູກຂອງເຕົ້າກັນເນາະ ມີເບິດເດ້ນີ້ ນີ້ ໂຕ ຍ້າຍຖິ່ນຖານກ່ອນ ບໍ່ໄຫວແລ້ວ. ຂອງເຈົ້າດີບໍ່ນີ້ນະ? ຄືມີແພມເພີດ. ເອົາ ສະບາຍດີພີ່ນ້ອງ. ໂດຍ ໂດຍ ເນາະ. ບໍ່ແມ່ນ ຍ່າງມາໂລດ ເຫັນແຕ່ຫຶງແລ້ວນີ້ ຈັກເຈົ້າຂອງເພິ່ນຢູ່ໃສ ບໍ່? ໂອ້ຍເນາະ ນີ້ພີ່ນ້ອງເອີຍ ຫາເຈົ້າຂອງບໍ່ພໍ້. ໂດຍ ໂດຍ ນີ້ກໍກ້ວຍເນາະ ກ້ວຍອັນ ຂ້ອຍເບິ່ງໃນຄລິບ ກ້ວຍພໍ່ຕູ້ນັ້ນ ອັນນີ້ນະ ຕູ້ໃດນີ້ນະ ທີ່ວ່າລາວຂາຍເຄືອ ອັນເຄືອລະ 7000 ກີບ ອັນນີ້. ເອີ ເອົ້າ ນຳຊ່ອງທາງອ້າຍອັນທີ່ ອ້າຍໝວກກຸບຂາດນະ ກຸບຂາດເດ້ ອ້າຍແມັກ. ເອີ ເບິດນີ້ນັ້ນ 100,000 ລາວວ່າ. ໂອ້ ຂາຍລາວວ່າ ບໍ່ເບິດແສນ ເບິດນີ້ 100,000 ຂ້ອຍເອົາແລ້ວຂ້ອຍບໍ່ເນາະ. ລາວຢູ່ໃສນີ້? ຢູ່ນີ້ແຫຼະ ເຮືອນລາວ ດຽວເບິ່ງ ຖາມລາວຢູ່. ໂດຍ ເອົາໃສ ຊັ້ນມາເຂົ້າເລື່ອງເລີຍລະບັດນີ້ ອັນເຈົ້າວ່າເບິ່ງທີ່ເບິ່ງທາງ ທັງນ້ອງຫ້າງກັບປະທານນະ ນ້ອງຫ້າງກັບປະທານນະ ຍ່າງໄປເບິ່ງເພິ່ນກ່ອນກໍໄດ້. ເອົາປະທານຫ້າງເລີຍລະບັດນີ້ ຕັ້ງຊື່ຜົວລາວເປັນປະທານເດີ. ເອີ ໃຄຢູ່. ເອົ້າ ເມຍລາວກໍຊື່ຫ້າງຫັ້ນເດ້ ປະທານຫ້າງ. ໂອ້ ຝົນຊິຕົກກັນເນາະ ປ່ອຍໆເລີຍພີ່ນ້ອງເອີຍ. ເພິ່ນວ່າຝົນຊິຕົກນະ. ໂດຍ ນີ້ບໍ່? ນີ້ແຫຼະ ບ່າວບຸນເດີ ຈາກຫຼັກດິນລະມາເຊິ່ງຈາກເສົາເຮືອນລາວ ເອົາມາເລີຍ. ອັນນີ້ຄືທີ່ເພິ່ນຕ້ອງການຂາຍບໍ່ນີ້ນະ? ລາວຊິແບ່ງຂາຍ. ອໍ. ເປັນທີ່ອັນທາງ ຄັນຊິເວົ້າກໍທາງລຸງຂອງທາງອາຈຽງ. ອໍ ອາຈຽງນີ້ ອັນນີ້ບໍ່? ບໍ່ ບໍ່ແມ່ນ. ໂອ້ ຕາຍ ໂອ້ ແຕ່ວ່າເຮືອນນີ້ລາວກໍຢູ່ກັບສອງພໍ່ລູກເດ້. ບໍ່? ລູກກໍເປັນພໍ່ຮ້າງ. ລູກເປັນພໍ່ຮ້າງ. ພໍ່ເປັນພໍ່ໝ້າຍ. ໂອ້ຍເນາະ. ກໍເລີຍອັນ ບໍ່ມີ ລາວເລີຍວ່າຊິແບ່ງຂາຍຈາກເສົາເຮືອນໄປພຸ້ນ. ແຕ່ວ່າໃນລາຄານີ້ຍັງບໍ່ທັນຮູ້. ຍັງບໍ່ໄດ້ຄຳຕອບຢູ່ໃດ໋. ອໍ ຂ້ອຍກໍວ່າຊິມາຖາມລາວບໍ່ຢູ່ ລາວໄປໄຮ່. ອັນນີ້ ອັນເຮືອນລາວເລີຍນີ້ເນາະ. ແມ່ນ ເຮືອນລາວເລີຍ. ແລະ ເພາະວ່າຄັກຢູ່ເນາະ ມັນຮິມທາງຢູ່. ແມ່ນ ໂອ້ ໄດ້ອັນນີ້ກໍໂທ້ ຄຳວ່າຂ້ອຍ ວ່າຊິເອົາໄດ້. ອ່ະ ຍ່າງມາພີ້ກ່ອນ. ມາພີ້ ສະບາຍດີທັງ ໂອ້ຍເນາະ. ເອົາ ສະບາຍດີ ສະບາຍດີ. ໂອ້ ຕິດຫົວຕັ້ງແຕ່ມື້ນັ້ນພຸ້ນ ຍັງບໍ່ອອກຢູ່. ໄຂ້ທັງພໍ່ທັງລູກທັງແມ່ເດ້ ໄຂ້ເບິດທຸກຄົນ. ໄຂ້ຍົກຄົວ. ເອົາ ຂໍອະນຸຍາດໜີບໄມກ່ອນເນາະ. ໂອ້ ທາງຜົວລາວໄປໃສຊະມື້ນີ້? ໄປຕັດໄມ້. ຕັດໄມ້. ໄປຕັດໄມ້ຕໍ່ເຕີມກະຕູບ. ອໍ ວ່າໃຫ້ທາງນ້ອງເພິ່ນນອນຢູ່ຫັ້ນກ່ອນ ບັດນີ້ແລ້ວຈັ່ງສາມເຮົາໄດ້ທີ່ດິນໃໝ່ ແລ້ວເຮົາຈັ່ງຄົ້ນຄວ້າໃຫ້ທາງນ້ອງເພິ່ນອີກເທື່ອໜຶ່ງ. ໂດຍ. ເພາະວ່າຈັກຊິຍາມໃດເນາະ ເຮົາກໍຍັງບໍ່ຮູ້ເດ້ ເລື່ອງທີ່ດິນ. ແມ່ນໆ. ເພາະວ່າອັນນີ້ກໍຍັງບໍ່ຮູ້ວ່າເພິ່ນຊິຂາຍໃນລາຄາໃດ. ແມ່ນ ຍັງ ອັນນີ້ຄືນີ້ ຄືທາງນ້ອງເພິ່ນຫາເອງບໍ່ ຫຼືວ່າຈັ່ງໃດ? ທາງອາຈຽງ ທາງລູກຫຼານລາວຫັ້ນແຫຼະ ລາວວ່າມີທີ່ດິນຜືນໜຶ່ງ ວ່າມີຄົນຢາກຂາຍ ລາວວ່າ ຂ້ອຍກໍເລີຍ ເອົ້າ ທ່ານກໍເລີຍພາມາເບິ່ງເມື່ອວານ. ແຕ່ວ່າຕອນນັ້ນນະ ເງິນທັນໄດ້ມີບໍ່? ກໍມີຢູ່ທີ່ຂ້ອຍແຈ້ງໄວ້ນະ 10 ລ້ານນຳຂ້ອຍນະ. ອໍ ນຳເຈົ້າມີ 10 ລ້ານຕອນນີ້. 10 ລ້ານນະ ກໍເລີຍວ່າຕາມມາເບິ່ງ ເພາະວ່າມັນບໍ່ມີທີ່ດິນເດ້ ຄັນວ່າມີໝ່ອງຫຼາຍໝ່ອງ ເຮົາກໍຈັ່ງວ່າກັນອີກເທື່ອໜຶ່ງ. ແຕ່ວ່າບ່ອນນີ້ມັນກໍໂອເຄແລ້ວ. ແຕ່ວ່ານີ້ໂອເຄ ພີ່ນ້ອງກໍເຫັນດີນຳຫຼາຍເນາະ. ເພາະວ່າມັນເປັນຮິມທາງພ້ອມ ຮິມທາງມັນເໝາະເລີຍເດ້ນີ້ ເໝາະເລີຍແຫຼະ. ຄຳວ່ານັ້ນກໍພາຍພາກໜ້າກໍເຮັດຮ້ານຂອງຮ້ານຄ້າເນາະ. ແມ່ນ. ປາດໂທ້ ທາງລົດເຂົ້າກໍງ່າຍໄດ້ ວ່າພຸ້ນ ມັນບໍ່ແມ່ນເຂົ້າໄປໃນພຸ້ນອີກເດ້ ມັນວ່າຄືເຮືອນຢູ່ໃນບ້ານນະ ມັນເປັນທາງຊອກຊອກແຊກເນາະ. ໂດຍ. ອັນນີ້ທາງຢາງຈຶກເຂົ້າມານີ້ເລີຍນີ້. ແມ່ນ ສະບາຍ. ໂດຍ. ໂດຍ ໂດຍ ເນາະ. ແລ້ວກໍພູດຄຸຍນຳກັນເມື່ອວານນີ້ກໍ ທາງປູ່ກັບຍ່າລາວກໍວ່າຢາກມອບໃຫ້ລູກເຕົ້າຢູ່ ຢູ່ຫັ້ນກໍອະນຸມັດຢູ່ ແຕ່ວ່າເຮົາມາເບິ່ງໂລດ ມັນບໍ່ເປັນເນາະ. ມັນ ມັນມີ ມັນນ້ອຍເກີນບໍ່? ມັນນ້ອຍແລ້ວ ແບບວ່າມັນອັນນ່າເປັນຄອງຊີ້ບໍ່? ຄອງນ້ຳ ຄອງນ້ຳໝົດເລີຍ. ຝົນຕົກມານີ້ຖ້ວມໝົດເລີຍແຖວນັ້ນ. ໜຶ່ງມາກໍຢ້ານລູກລາວຫັ້ນແຫຼະ. ຕົກນ້ຳຕົກຫຍັງເນາະ. ແມ່ເຮັດກິນຢູ່ໂດດ ໃຊ່ນະ ມາແລ້ວບໍ່ເຫັນລູກອີກແລ້ວ. ມັນຈະວ່າກໍ ໂດຍ ກາງນ້ຳມັນມະຫາສະໝຸດນະ ມັນແຄບ. ສຸດພຸ້ນເລີຍບໍ່ ອັນລາວພາຍ່າງເບິ່ງວານນີ້? ກ້ວຍລະ. ຮະ? ກໍຄືກ້ວຍແຕ່ຕັດມາໝ່ອງຂອງນ້ຳມັນກໍຕີມານີ້ ກົກມາກົກໄມ້ຕົວນີ້ ຫ້ອງນ້ຳມັນເປັນຂອງເຂົາເຈົ້າ. ອໍ ຫ້ອງນ້ຳເປັນຂອງເຈົ້າບໍ່? ຂອງທາງເຮືອນລາວ. ອໍ ມີແຕ່ຕັດ ມີແຕ່ຕັດອອກນີ້ເນາະ. ແມ່ນ. ແລ້ວກໍມາເສົາເຮືອນນີ້ ມານີ້ ມາເຮືອນເສົາເຮືອນນີ້ ຕົງໄປນີ້ເລີຍ. ໂອ້ ມັນກໍທຳມະດາຢູ່. ໄດ້ຢູ່. ມັນໄດ້ຍາວເດ້ ສະບາຍຢູ່ດອກ. ແຕ່ວ່າກໍບໍ່ຮູ້ວ່າລາຄາເທົ່າໃດ. ຖາມວານນີ້ລາວວ່າເທົ່າໃດຊະ? ລາວຕ້ອງຖາມລູກເຕົ້າລາວກ່ອນ. ຖາມລູກລາວກ່ອນ ລາວວ່າຕ້ອງຖາມກັນໃຫ້ຈະແຈ້ງກ່ອນນະ ລາງເທື່ອວ່າມາຂາຍແລ້ວລູກເວົ້າທັນທີບໍ່ໄດ້ດອກ. ແຕ່ວ່າຟັງເບິ່ງ ຄັນມາບໍ່ນີ້ຈະວ່າບໍ່ຂາຍໄດ້ຈັ່ງໃດ. ຈັ່ງວ່າເນາະ ອັນນີ້ເຮົາກໍຈັ່ງວ່າກັນ. ຂອງ ຈັ່ງໃດລະ. ເນາະ ເອົາ ຖາມທາງນ້ອງເພິ່ນກ່ອນຊັ້ນເດີ. ໄປ ຄັນມີຫຍັງເພີ່ມເຕີມກໍແຈ້ງທາງນ້ອງເພິ່ນ. ເຮັດ ນັ່ງກ່ອນບໍ່ໄດ້ບໍ່? ເມື່ອຍບໍ່? ນີ້ກໍໄດ້ ນັ່ງນີ້ກ່ອນກໍໄດ້. ນັ່ງກ່ອນກໍໄດ້. ອັນນີ້ເປັນເຮືອນຄົວແລ້ວເດ້ເນາະ. ໂດຍ. ແມ່ນບໍ່? ໂດຍ. ໂດຍ ນອນແຕ່ເຫິງແລ້ວບໍ່? ໂດຍ ນອນຢູ່. ອໍ ໂດຍ ໂດຍ ຜົວໄປຫາຕັດໄມ້ຕິ? ໂດຍ ໄປຕັດໄມ້. ໄປແຕ່ເຊົ້າພຸ້ນ? ແຕ່ 6 ໂມງ. ແຕ່ 6 ໂມງພຸ້ນ? ໂດຍ. ຍັງບໍ່ກິນເຂົ້າເລີຍ. ໂດຍ ໂດຍ ຍັງບໍ່ໄດ້ກິນເຂົ້າຊ້ຳລາວໄປນະ? ໂດຍ. ເອົາເນາະ ມື້ນີ້ກະບ່າວບຸນກໍໄດ້ມາຫາທາງນ້ອງຫ້າງເພິ່ນອີກຄືເກົ່າມື້ນີ້ເນາະ. ຄັ້ງທີສອງ ພີ່ນ້ອງເອີຍ ຖືວ່າມາລອບນີ້ກໍຖືວ່າມີຂ່າວດີກັບນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ຕອນນີ້ກໍທາງທີມງານເຮົາກໍເລີ່ມສົມທົບເນາະ ເລື່ອງທີ່ດິນທີ່ດອນເນາະ. ກະປຸກຢູ່ຫັ້ນນັ້ນ ປຸກໄດ້ຢູ່ ແມ່ຍ່າເພິ່ນກໍໃຫ້ປຸກຢູ່ເນາະ. ໂດຍ. ແຕ່ວ່າສະເພາະໃນໂພນຫັ້ນບໍ່? ອັນໝ່ອງປຸກກະຕູບຫັ້ນບໍ່? ສະເພາະບ່ອນນັ້ນບໍ່? ໂດຍ. ອໍ ມັນບໍ່ໄດ້ກວ້າງໄປອີກຕິ? ມັນມີແຕ່ອັນອ້ອມໆນີ້ ມັນເປັນອັນລະຄອງໝົດເລີຍບໍ່? ອ້ອມຮອບຂ້າງມັນຫັ້ນນະ. ໂດຍ. ອໍ ໂດຍ ອ້ອມຮອບຂ້າງນີ້ແມ່ນຄອງໝົດເລີຍ. ໂດຍ. ໂດຍ ດຽວພວກເຮົາຈຶ່ງຊິໄປເບິ່ງຢູ່ພີ່ນ້ອງ ແລ້ວກະຕູບ ແລ້ວກະຍັງເຮັດໄປຮອດໃສແລ້ວ ຍັງທັນໄດ້ນັ້ນໄດ້ບໍ່? ນີ້ນຳຮອດນີ້. ຮະ? ຫຼັງຄານີ້ ກະຕູບນີ້. ຫາກໍໄດ້ຊ່ຳຕື່ນເດີພີ່ນ້ອງເອີຍເນາະ. ລູກລາວກໍຂາວຈູນພູນຢູ່ເລີຍພີ່ນ້ອງເອີຍເນາະ. ເປັນໄຂ້. ເປັນໄຂ້. ໂດຍ. ໄຂ້ແຕ່ມື້ໃດ? ໄຂ້ກໍສອງສາມມື້ນີ້ແຫຼະ. ໂດຍ ໄຂ້ຫຼາຍມື້ແລ້ວເນາະ. ໂດຍ. ໄຂ້ຢູ່ເພິ່ນບໍ່ໃຫ້ ບໍ່ໃຫ້ເດີ ບໍ່ໃຫ້ເດີ. ໂອ້ ບໍ່ໃຫ້ ບໍ່ໃຫ້. ລູກມັນກໍຊຸດຈືດແທ້ ຊົງຈືດແທ້. ບໍ່ຄ່ອຍຊົງເຂັ້ມປານໃດເນາະ. ໂດຍ. ຄືຊິບໍ່ຫວານເນາະ. ເອົາເນາະ ມີແຕ່ເລື່ອງດິນເລື່ອງດອນກໍຟັງເບິ່ງຕອນແລງເນາະ ເພື່ອລາວມາ. ອັນນີ້ນີ້ເປັນຍາດທາງໃດ? ຍາດທາງຜົວຕິ? ໂດຍ. ຜູ້ທາງ ຜູ້ຍາດທາງຜົວຂ້ອຍ. ປູ່ແລ້ວເນາະ ເຈົ້າເອີ້ນນີ້ເນາະ. ປູ່ໜຶ່ງ ລຸງ ລຸງ. ລຸງບໍ່? ໂດຍ. ລຸງຂອງຜົວ. ໂດຍ. ເຈົ້າກໍຕ້ອງເອີ້ນປູ່. ປູ່. ປູ່ຄືກັນເນາະ. ເປັນລຸງ ລຸງນີ້ກໍໜ້າຈະເປັນອ້າຍຂອງພໍ່ຜົວໃຊ່ໄໝເຈົ້າ? ໂດຍ. ອ້າຍ ເປັນອ້າຍຂອງພໍ່ຜົວນີ້ກໍປູ່ເດ້ເນາະ. ເພາະວ່າອ້າຍພໍ່ຜົວເດ້. ອັນນີ້ຄືລາວຊິແບ່ງຂາຍໃຫ້ເນາະ. ໂອ້. ອໍ ຊິແບ່ງຂາຍໃຫ້ພໍໄດ້ຢູ່ ແຕ່ມັນກໍເໝາະສົມດີເດ້. ສຸດລົງຮອດຫຼັກດິນນັ້ນລະຫວາ? ໂດຍ ຫຼັກດິນ. ອໍ ຫຼັກດິນນັ້ນເລີຍເນາະ. ຂ້າງໜ້າມັນເປັນຄອງນ້ຳເນາະ. ໄອເນາະ. ອັນນີ້ນີ້ ຄຳວ່າສົມມຸດວ່າຂາຍນີ້ກໍແມ່ນຕ້ອງເອົາອອກບໍ່ນີ້? ອອກນີ້. ເອົາອອກໄດ້ນີ້ເນາະ. ຂອງລາວບໍ່? ໂດຍ. ຮະ? ຂອງ ອໍ ຍ່ານີ້. ມີສານຈົງສານເຈົ້າຂ້າງໃນເລີຍພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າສານເຈົ້າແບບອັນນ່າ ອັນກ່ຽວກັບນັບຖືຜີບໍ່ ຫຼືວ່າສານເຈົ້າກ່ຽວກັບອັນນ່າ ອັນແບບໃດເນາະ. ໂດຍ ກໍມີແຕ່ພຸ້ນແຫຼະເນາະ ລໍຄ່ຳໆ ລາວໄປແຕ່ເຊົ້າພຸ້ນຕິ? ໄປແຕ່ເຊົ້າ. ອໍ ໂດຍ ກໍຖືວ່າບ່າວບຸນມາມື້ນີ້ກໍຖືວ່າມີຂ່າວດີຊິມາແຈ້ງຢູ່ເດີ. ໂດຍ. ຂ່າວດີຊິມາແຈ້ງຢູ່ເນາະ. ເບິ່ງດຽວເນາະ ນັ່ງນຳອັນນ່ານ້ອງເພິ່ນກ່ອນພີ່ນ້ອງເອີຍ. ໂອ້ ໃຫຍ່ກວ່າງູແທ້ນີ້ ຊ່າງເຮັດແທ້ນີ້ເນາະ. ໂດຍ. ໄຄແດ່ ມື້ນີ້ອາກາດມັນບໍ່ຄ່ອຍຮ້ອນປານໃດເນາະ. ໂດຍ. ລົມໜາວແລ້ວພີ່ນ້ອງເອີຍ. ເມື່ອກີ້ນີ້ຢາກມີມືດຝົນມາ ແຕ່ວ່າມັນໄປລະເນາະ. ປ່ອຍໆ ຢາກຝົນຍິໆ ທີນີ້ມາຢຸດລະ. ເອົາ ກະດຽວບໍ່ແລ້ວຈັ່ງໄປເບິ່ງກະຕ໊ອບໂຕອັນວ່າລາວກຳລັງສ້າງ ພີ່ນ້ອງເອີຍ ເປັນຈັ່ງໃດເນາະ. ແຕ່ວ່າແນ່ໆ ກະທີ່ໂຕນີ້ກະຍັງບໍ່ໝັ້ນໃຈເນາະວ່າຊິ ໂດຍ ໄດ້ຫຼືບໍ່ເນາະ. ໂດຍ. ກໍມີແຕ່ມາເບິ່ງກ່ອນເນາະ. ໂດຍ. ເພາະວ່າທາງປະຕູເພິ່ນເນາະກໍບໍ່ຢູ່ ໄປໄຮ່ໄປສວນເນາະ. ໂດຍ. ລາວໄປແຕ່ເຊົ້າພຸ້ນ ເຮືອນລາວກໍ ໂອ້ ຊຸດໂຊມນີ້ເຊເນາະ. ໂດຍ. ລູກມັນເປັນພໍ່ຮ້າງ ພໍ່ເປັນພໍ່ໝ້າຍ. ໂດຍ. ອໍ ແລ້ວຢູ່ກັນສອງຄົນພໍ່ລູກນີ້ບໍ່? ໂດຍ. ອັນນີ້ນີ້ຄືລາວຊິແບ່ງດິນຕອນນີ້ໃຫ້ເນາະ. ໂດຍ ເວົ້າງ່າຍແບ່ງໃຫ້ພໍໄດ້ປຸກຫັ້ນນະພີ່ນ້ອງເອີຍ. ດິນມັນກໍງາມດີເດ້ ສູງດີ ປຸກນີ້ແບບບໍ່ຕ້ອງເຮັດຫຍັງເລີຍນີ້ເນາະ ແບບວ່າສະບາຍເລີຍນີ້ນະ. ໂດຍ ບໍ່ຕ້ອງປັບຫຍັງເລີຍເນາະ. ເອົາ ມື້ນີ້ກໍບ່າວບຸນຊິມາແຈ້ງເລື່ອງຍອດສົມທົບເນາະ ນີ້ແຫຼະເນາະ 4 ລ້ານ ພີ່ນ້ອງເອີຍເນາະ ມາສົມທົບກັບບ່າວຊຽງເນາະ ກັບ ໂດຍ ທີມງານຫຼາຍຜູ້ຫຼາຍຄົນເນາະ. ກະຖາມບ່າວຊຽງກີ້ນີ້ ໃນບ່າວຊຽງກີ້ນີ້ມີ 10 ລ້ານບໍ່? ໂດຍ. ນຳບ່າວບຸນມີຢູ່ 4 ລ້ານເນາະ 14 ລ້ານແລ້ວພີ່ນ້ອງເອີຍເນາະ. ໂດຍ. ທາງບ່າວຈັນຈັກເທົ່າໃດເນາະ ບ່າວບຸນກໍບໍ່ຮູ້ຄືກັນ. 14 ລ້ານເນາະ. ໂດຍ. ໃນອັນຕອນນີ້ ແຕ່ວ່າບໍ່ຮູ້ວ່າທາງບ່າວຊຽງເພິ່ນມີເພີ່ມເຕີມກວ່າຫັ້ນບໍ່? ແຕ່ວ່າທາງບ່າວບຸນມີຢູ່ 4 ລ້ານຕອນນີ້ພີ່ນ້ອງເນາະ. ທາງເອື້ອຍເພິ່ນຝາກມາໃຫ້ສົມທົບເນາະ ເລື່ອງດິນເລື່ອງດອນເນາະ. ໂດຍ. ອັນທາງພໍ່ເຈົ້າກໍມາບໍ່ມື້ນັ້ນ? ໂອ້ຍ ພໍ່ຂ້ອຍມາຢ້ຽມມາຢາມຂ້ອຍນີ້. ອໍ ລາວມາກັບໃຜ? ມາກັບນ້ອງຂ້ອຍ. ນ້ອງ? ໂດຍ. ອໍ ມາແລ້ວກໍກັບບໍ່? ກັບແລ້ວ. ອໍ ລາວມາຖາມຂ່າວ ຖາມຂ່າວ. ໂດຍ. ໂດຍ. ລາວສົງສານຂ້ອຍ ຂ້ອຍກໍເຈັບ ຂ້ອຍກໍເປັນໄຂ້ ລູກຂ້ອຍກໍເປັນໄຂ້. ແຕ່ພໍ່ຂ້ອຍໄປຢາມ. ລາວກໍເລີຍມາຢາມ. ໂດຍ. ລາວຮູ້ຂ່າວວ່າເປັນໄຂ້ບໍ່ສະບາຍເນາະ. ໂດຍ. ໂດຍ ໂດຍ ລາວກໍເປັນຫ່ວງລູກເປັນຫ່ວງເຕົ້າແຫຼະເນາະ. ໂດຍ. ເອົາ ບ້ານກໍໄກໆ. ບ້ານກໍໄກເນາະ. ໂດຍ. ໂດຍ. ຕອນອັນແຕ່ງກັນນີ້ ແຕ່ງກັນຢູ່ໃສ? ແຕ່ງກັນຢູ່ພີ້ບໍ່? ຕອນແບບວ່າ ໂດຍ ຜູກຄໍຕໍ່ແຂນ. ເອົາລົດໃຫຍ່ຂຶ້ນໄດ້ບໍ່ຊະຕອນໄປ? ບໍ່. ບໍ່ໄດ້ເລີຍ? ບໍ່ໄດ້ເລີຍ. ອໍ ມີແຕ່ລົດຈັກ. ແຕ່ລົດຈັກ. ໂດຍ. ຂີ່ລົດຈັກແຫ່ໄປຢ່າງດຽວໄດ້ເນາະ. ໂດຍ. ໂດຍ ໂດຍ. ເອົາເນາະ ກໍມີແຕ່ນີ້ແຫຼະ ມື້ນີ້ກໍມາແຈ້ງຂ່າວດີທາງນ້ອງຫ້າງເນາະ. ນ້ອງຫ້າງ ປ່ຽນຊື່ໃຫ້ຜົວເຈົ້າກ່ອນ ຊື່ປະທານເດີຜົວເຈົ້າບັດ. ໂດຍ. ເຈົ້າຊື່ຫ້າງເດີ ປະທານຫ້າງ. ໂດຍ. ວ່າຫຍອກຊື່ດອກເນາະ. ຊື່ໃດກັນໄດ້ຄືເກົ່າຫັ້ນນະພີ່ນ້ອງເນາະ. ຊື່ຫ້າງເນາະ ຊື່ນ້ອງຫ້າງ. ອັນນີ້ຊື່ນີ້ຕັ້ງແຕ່ເກີດໄດ້ບໍ່? ໂດຍ ຕັ້ງແຕ່ເກີດ. ອໍ ຄຳວ່າຫ້າງນີ້ມັນໝາຍຄວາມວ່າຈັ່ງໃດເນາະ? ເຮົາກໍບໍ່ອັນນີ້ຄືກັນ. ແຕ່ວ່າມັນກໍເປັນຊື່ທີ່ວ່າແປກໆຫັ້ນນະ. ຫ້າງເດ້. ມັນກໍບໍ່ແປກດອກເນາະ ປະທານ ອັນເພິ່ນກໍຍັງມີຊື່ວ່າປະທານຫ້າງເນາະ. ອັນນີ້ຄືກັນໄດ້ຊື່ຫ້າງ. ນະ ລູກເພິ່ນກໍບໍ່ສະບາຍ ທັງແມ່ກໍຕັ້ງແຕ່ມື້ນັ້ນເລີຍເນາະ. ໂດຍ. ອໍ ບໍ່ເຊົາເລີຍ. ໂດຍ ຕັ້ງແຕ່ມື້ນັ້ນເລີຍພີ່ນ້ອງ ຍັງບໍ່ໄດ້ເຊົາເລີຍ. ຈົນເທົ່າປານນີ້ກໍຈັກມື້ແລ້ວນີ້? ສີ່ຫ້າມື້ແລ້ວຈັກເນາະ. ໂດຍ ແຕ່ມື້ອັນບ່າວບຸນອັນນ່າເຂົ້າໄປຫາເນາະ. ສີ່ຫ້າມື້ແລ້ວພີ່ນ້ອງເນາະ ຍັງບໍ່ເຊົາຢູ່ເພິ່ນກໍໄດ້. ພວກຂ້ອຍກໍຍັງບໍ່ເຊົາເນາະ ຄືກໍເປັນໄຂ້ຄືກັນ. ໂດຍ ລູກກໍເປັນ ພໍ່ກໍເປັນ ແມ່ກໍເປັນ. ໂດຍ. ຕິດກັນແນ່ນີ້. ເອົາເນາະ ມີແຕ່ນີ້ແຫຼະພີ່ນ້ອງ ດຽວຕິດຕາມເບິ່ງອັນນ່າ ຊ່ວງຄ່ຳໆເນາະ ເພາະວ່າຕອນນີ້ທາງພໍ່ລຸງເພິ່ນຍັງບໍ່ມາເນາະ ມີແຕ່ພຸ້ນແຫຼະ ດຽວບ່າວບຸນກໍຊິເຂົ້າໄປເບິ່ງອັນທາງກະຕຸກອີ່ຫຍັງລາວຢູ່ ເຮັດເປັນຈັ່ງໃດແລ້ວພີ່ນ້ອງເນາະ. ລໍຜົວລາວມາພຸ້ນແຫຼະ. ລາວຊິມາຈັກໂມງຜົວເຈົ້າ? ເຮົາບໍ່ຮູ້. ຮະ? ຈັກ ເຮົາບໍ່ຮູ້. ຄ່ຳບໍ່? ຄ່ຳເຕີບບໍ່ ຫຼືວ່າຈັ່ງໃດ? ໂດຍ. ກໍບໍ່ຄ່ຳຕິວ່າລາວຍັງບໍ່ໄດ້ ລາວຍ່າງ ລາວຍ່າງໄປ ແຕ່ວ່າລາວເອົາເຂົ້າເອົານ້ຳໄປຢູ່ບໍ່? ບໍ່. ໂອ້ ດຽວກໍມາແລ້ວ ກໍມາເບິ່ງກິນເຂົ້າເນາະ. ໂດຍ. ຕ້ອງໄປແບກເອົາບໍ່? ບໍ່ໄດ້ໃສ່ລົດຈັກມາບໍ່? ບໍ່ ລົດຈັກກໍຕາຍແລ້ວ. ໂດຍ ໂດຍ. ເອົາເນາະ ສຸດທ້າຍນີ້ກໍມີແຕ່ບ່າວບຸນ ອັນນ່າ ຢາກໃຫ້ທາງນ້ອງຝາກຂອບອົກຂອບໃຈທາງເອື້ອຍ ໃຈດີເນາະ ທີ່ເພິ່ນຝາກເງິນມາຮ່ວມສົມທົບ ຊິໄວ້ຊື້ດິນຊື້ດອນໃຫ້ກັບເຈົ້າກັບຜົວກັບລູກນີ້ແຫຼະເນາະ. ໂດຍ. ເປັນທັງເອື້ອຍສິງ ປະຖຳມະວົງເນາະ ແລ້ວກະມີທັງເອື້ອຍອີກ ໂດຍ. ຜູ້ໜຶ່ງເນາະ ທາງເອື້ອຍເພິ່ນກໍບໍ່ໄດ້ບອກຊື່ເນາະ ຝາກມາຮ່ວມສົມທົບນຳກັນເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເນາະ ເປັນທັງເອື້ອຍໃຈດີຄົນເກົ່າຄົນເດີມເນາະ ເອື້ອຍເພິ່ນກໍເປັນຄົນລາວເຮົານີ້ແຫຼະເນາະ. ໂດຍ. ເອື້ອຍເພິ່ນກໍຝາກມາຮ່ວມສົມທົບນຳກັນເນາະ. ເອົາ ມີແຕ່ໃຫ້ເຈົ້າຝາກຂອບອົກຂອບໃຈທາງເອື້ອຍເພິ່ນແດ່ເດີເນາະ. ໂດຍ ໂດຍ. ເວົ້າໄດ້ບໍ່? ເວົ້າໄດ້ບໍ່? ຮະ? ເວົ້າບໍ່ໄດ້. ຂອບຄຸນ ຂອບຄຸນເດີ ເອື້ອຍໃຈດີ. ຂອບຄຸນເດີ ເອື້ອຍໃຈດີ. ໂດຍ ຂໍໃຫ້ເອື້ອຍໃຈດີຢູ່ດີມີແຮງ. ເອື້ອຍໃຈດີຢູ່ດີມີແຮງ. ສຸຂະພາບເຂັ້ມແຂງ ວ່າ ສຸຂະພາບເຂັ້ມແຂງ. ສຸຂະພາບເຂັ້ມແຂງ. ຄວາມເຈັບຢ່າສູ່ໄດ້. ຄວາມເຈັບຢ່າສູ່ໄດ້. ຄວາມໄຂ້ຢ່າສູ່ມີ. ຄວາມໄຂ້ຢ່າສູ່ມີ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ສາທຸ. ສາທຸ. ເອົາສ່ຳນີ້ກໍໄດ້ພີ່ນ້ອງເອີຍ ລູກລາວກໍໄຫ້ເນາະ. ຄືລູກລາວນີ້ຕ້ອງເອົານົມໃສ່ປາກຢ່າງດຽວເນາະ. ໂດຍ. ເພາະລາວຈັ່ງຊົງຈືດໆເນາະ ເພາະວ່າໃຫ້ກິນເລື້ອຍໆເດ້. ຖ້າວ່າຊິອັນນ່າ ບໍ່ໃຫ້ກິນບັດໄຫ້ເນາະ. ຕອນຄືນກໍໄຫ້ເລື້ອຍບໍ່? ໂດຍ ໄຫ້ເລື້ອຍ. ໄຫ້ຢ່າງດຽວໄດ້ເນາະ. ຄັນເດັກນ້ອຍບໍ່ສະບາຍແດ່ນະ ຊ່ວງນີ້ກະອາກາດມັນກະເລີ່ມປ່ຽນແລ້ວເດ້ ໜ້າໜາວກຳລັງຊິເຂົ້າມາ ພີ່ນ້ອງ ເລີ່ມລົມແລ້ວເນາະ. ດຽວກັບມາໂລດ ງວດໜ້າບ່າວບຸນກໍຊິເອົາເສື້ອທີ່ພໍ່ລຸງເພິ່ນຝາກມານະ ພີ່ນ້ອງ ມາອັນນ່າແຈກໃຫ້ທາງເດັກນ້ອຍກ່ອນ ພີ່ນ້ອງເນາະ. ຊຸດພໍດີເດັກນ້ອຍ 6-7 ປີນີ້ແຫຼະ ພີ່ນ້ອງເນາະ ຊິໃສ່ໄດ້. ໄປຊະເນາະ ມີແຕ່ບ່າວບຸນກະຊິອອກຫາກິນເຂົ້າກິນນ້ຳກ່ອນເນາະ. ດຽວຊິຍ່າງເບິ່ງອັນນີ້ກ່ອນ ພີ່ນ້ອງເອີຍເນາະ. ດຽວຈັ່ງໃດກະດຽວຈັ່ງມາພໍ້ກັນໃໝ່ຕອນແລງ ດຽວກະດຽວຊິໄປເບິ່ງອັນທາງກະຕຸກນະພ້ອມເນາະ. ໂດຍ. ໂດຍ ໂດຍ. ເອົາ ສະບາຍດີເດີນ້ອງເດີ ສະບາຍດີ. ສະບາຍດີເດີ. ເນາະ ເອົາເຂົ້າໄມກ່ອນ ໄປ ບໍ່ພໍ້ຜົວແລ້ວ ຈ້ຳຍັງບໍ່ພໍ້ຜົວແລ້ວຈັກເທື່ອເດີພີ່ນ້ອງເນາະ. ມາ ດຽວຍ່າງເລາະເບິ່ງທີ່ກ່ອນເນາະ ເປັນຈັ່ງໃດ. ອັນນີ້ເຈົ້າໄດ້ຍ່າງເບິ່ງແລ້ວບໍ່? ຮະ? ສະເພາະນີ້ໄປນີ້ເນາະ. ມັນດີເດ້ນີ້ ເພິ່ນມີຮົ້ວໃຫ້ເລີຍເນາະ ມີຮົ້ວໃຫ້ເລີຍ. ສະບາຍແລ້ວຂ້າງນີ້ ຄັກຢູ່ນີ້. ເບິ່ງຍ່າງກ່ອນເນາະ ແຕ່ວ່າຕ້ອງລໍເຈົ້າຂອງລາວມາອີກເທື່ອໜຶ່ງພຸ້ນແຫຼະ ຊິຮູ້ວ່າລາຄາສ່ຳໃດສ່ຳໃດເນາະ. ໂອ້ ແຕ່ວ່າຕາມມາສຽງວ່າ ຈາກນີ້ເນາະ ລອງເບິ່ງເມື່ອວານ ຈາກນີ້ໄປນີ້ນີ້ ແຕ່ຫ້ອງນ້ຳນີ້ບໍ່ແມ່ນເນາະ. ຕົ້ນກ້ວຍ ອໍ ຕົ້ນກ້ວຍໂຕນີ້ເນາະ ອາດຈະຕົ້ນກ້ວຍໂຕນີ້ແຫຼະ ເພາະວ່າໂຕນີ້ມັນເປັນອັນຫ້ອງນ້ຳອີກຝັ່ງໜຶ່ງເດ້ ເພາະວ່າຄ່າເຊົ່າເຮືອນມັນນີ້ເນາະ. ແຕ່ກໍຊິບໍ່ຮູ້ວ່າຈັກລ້ານເນາະ. ຖ້າວ່າບໍ່ແພງປານໃດກໍຊິໂອເຄຢູ່ເນາະພີ່ນ້ອງເນາະ. ຖ້າວ່າແພງເກີນມັນກໍຄືເວົ້າຫັ້ນແຫຼະເນາະ ມັນກໍບໍ່ໄດ້ຫຼາຍປານໃດ ສະເພາະມັນນີ້ນະ ພໍໄດ້ຢູ່ແບບປຸກເຮືອນອັນນ້ອຍໆຢູ່ນີ້ ຖືວ່າໂອເຄພີ່ນ້ອງເນາະ. ເອົາ ມື້ນີ້ບ່າວບຸນກໍໄດ້ມາແຈ້ງຂ່າວດີອັນທາງນ້ອງຫ້າງເນາະ ເລື່ອງເງິນສົມທົບຊື້ທີ່ດິນທີ່ດອນໃຫ້ກັບນ້ອງເພິ່ນກັບຜົວເນາະ. ແຕ່ຕອນນີ້ເພິ່ນກຳລັງອັນນັ້ນ ຫາໄມ້ມາປຸກກະຕຸບຢູ່ເນາະ ເພື່ອໄດ້ມີທີ່ຢູ່ທີ່ເຊົາເນາະ. ເອົາ ຈັ່ງໃດກະດຽວ ແລ້ວຈັ່ງຖ້າຜົວລາວມາແລ້ວຈັ່ງຊິໄປເບິ່ງທາງກະຕຸບເນາະ ເພິ່ນເຮັດໄປຮອດໃສແລ້ວພີ່ນ້ອງເນາະ. ເຂົ້າໄປມື້ນັ້ນເພິ່ນກໍຍັງທັນໄດ້ດຳເນີນການເນາະ. ເອົາ ສຳລັບນີ້ໄປເດີພີ່ນ້ອງນະ. ກ່ອນອື່ນກໍຂອບບຸນຂອບຄຸນທາງດີເນາະ ເອື້ອຍສິງ ປະຖຳມະວົງເດີເນາະ ໄດ້ຝາກເງິນມາຮ່ວມສົມທົບກັບຄອບຄົວນ້ອງຫ້າງເນາະ. ກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າເອື້ອຍຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເອື້ອຍເດີເນາະ. ສາທຸ. ໄປ ສຳລັບຄລິບນີ້ ບ່າວບຸນກໍລຳລາແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນແດ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ບາຍ.